ເຂົາໃຫ້ກຽດເຈົ້າເປັນນາຍົກ, ເຂົາໃຫ້ກຽດເຈົ້າເປັນລັດຖະມົນຕີ, ເຈົ້າຕ້ອງຕອບສະໜອງເຂົາດ້ວຍຄວາມໃຫ້ເຂົາຢູ່ດີກິນດີ. ໃຫ້ຂ້າພະເຈົ້າເປັນແມ້. ຂະໜາດເປັນປະທານວັດຊື່ໆ ຂ້າພະເຈົ້າຍັງຖວາຍຫົວແລ້ວ. ເປັນກຳມະການວັດຊື່ໆໃດ໋ ຂ້າພະເຈົ້າຍັງຖວາຍຫົວແລ້ວ, ກໍເຊີນໃຫ້ເປັນປະທານປະເທດຄືເຂົາ ແມ່ນບໍ່ລະ? ຄິດເບິ່ງດູ. ແທນທີ່ເຈົ້າຊິຜະລິດນ້ຳສະອາດໃຫ້ມັນໄດ້ລະດັບສາກົນ ຫຼື ມີຄຸນນະພາບດີກວ່າສາກົນ, ນ້ຳຄຳ ນ້ຳບໍ່ ນ້ຳພູ ນ້ຳຜາເຈົ້າ ບໍ່ມີເຄມີ, ບໍ່ມີເຄມີ ເຈົ້າພັດຜະລິດນ້ຳຕາຜີເຜດ ໄປເບື່ອເມົາລູກຫຼານທີ່ມັນຍາກມັນຈົນ. ຄັນວ່າຈົນ ພັດກິນເຫຼົ້າກິນເບຍຫຼາຍກວ່າໝູ່ໃນປະເທດ. ຄົນທີ່ກິນເຫຼົ້າກິນເບຍຫຼາຍທີ່ສຸດໃນປະເທດແມ່ນຄົນລາວ. ຈັກເຂົາເອົາເງິນມາແຕ່ໃສຊື້ກິນ, ເມົາກັນທຸກມື້ທຸກວັນ. ຂ້າລາຊະການພະນັກງານມີແຕ່ເມົາກັບເມົາ, ມີແຕ່ມ່ວນກັບມ່ວນ, ມີແຕ່ເຮກັບເຮ. ເມົາກັນປານວ່າເມົາຊາ, ເມົາກັນປານວ່າເມົາກັນທຸກມື້ທຸກວັນ, ເຮັດອອກມາເບື່ອເມົາກັນ. ໂຄສະນາຊວນເຊື່ອເລື່ອງເມົານັ້ນເຕັມບ້ານເຕັມເມືອງ. ຢູ່ນີ້ການໂຄສະນາຊວນເຊື່ອເລື່ອງນ້ຳເມົາບໍ່ມີໃດ໋, ເຂົາບໍ່ໃຫ້ໂຄສະນາໃດ໋, ຍາກໃດ໋. ການໂຄເຫຼົ້າໂຄຢາບໍ່ມີຢູ່ນີ້ນະ, ບໍ່ໄດ້ໂຄ, ມັນກໍຍັງໄປຊື້. ເຫັນບໍ່? ແຕ່ເມືອງລາວນີ້ ຕູ້ ຄັນວ່າຂາຍເບຍກໍນາງສາວງາມໆພຸ້ນ ມາໂຊເລື່ອງເບຍ. ເຂົາອະນຸຍາດໃຫ້ເຮັດເດ້, ເບື່ອເມົາຄວາມຄິດຄົນເດ້, ກໍເລີຍເມົາຕັ້ງແຕ່ນ້ອຍໆຂຶ້ນມາຈົນຮອດເຖົ້າ. ອາຍຸບໍ່ເຖິງກະສຽນກໍເມົາ, ເມົາຕັ້ງແຕ່ເປັນເດັກ, ລັດຖະບານກໍເລີຍເມົາໄປນຳກັນ. ນີ້ຂ້າພະເຈົ້າວ່າມັນບໍ່ດີແຫຼະ, ມັນເປັນອາລິຍະທຳ ວັດທະນະທຳທີ່ບໍ່ດີ. ແລ້ວກໍຂາຍປະເທດກິນແລ້ວ. ບັກທອງລຸນນີ້ຖືວ່າເປັນເຈົ້າຂອງປະເທດນະ, ມັນສ້າງປະເທດລາວມາຜູ້ດຽວມັນ, ບັກສອນໄຊກັບບັກທອງລຸນນັ້ນ. ຄອບຄົວອີວຽງທອງກັບບັກຄຳໄຕ ສີພັນດອນ ເປັນແກວຫົວຂອດເຂົ້າມາຢູ່ລາວນະ, ປະກາດເປັນເຈົ້າຂອງແຜ່ນດິນໄດ໋ພີ່ນ້ອງ. ບັກຄຳຕາຍ ຕາຍໄປແລ້ວ ມັນຍັງເປັນຜີເປັນເຜດຫຼອກຄົນຢູ່. ເລືອດເຕັມປາກແດງຈ່ອຍຫວາຍຢູ່ ມັນກິນບ້ານກິນເມືອງ. ໃຫ້ເບິ່ງເອົາແມ້ພີ່ນ້ອງ, ໃຫ້ເບິ່ງເອົາ. ມັນບໍ່ອາຍບໍ່? ເປັນລູກເປັນເຕົ້າ ເປັນເຫຼນເປັນຫຼານ ບໍ່ອາຍໝູ່ບໍ່? ເຄີຍອຸທິດຕົນຫຍັງໃຫ້ແດ່? ໃຫ້ບ້ານໃຫ້ເມືອງນະ ມີບໍ່? ຂາຍບ້ານຂາຍເມືອງແລ້ວ ໄດ້ເງິນໄປຊື້ໂຮງແຮມໄວ້ພັດທະຍາພູເກັດພຸ້ນ, ໄປລົງທຶນໄວ້ຢູ່ພຸ້ນ, ໂຮງແຮມແຖວນັ້ນເປັນຂອງມັນເບິດ. ມັນຂາຍປະເທດລາວ, ມັນເອົາເງິນໄປເຊື່ອງໄວ້ປະເທດໄທພຸ້ນ. ໄປຊື້ອະສັງຫາລິມະຊັບຢູ່ເມືອງໄທພຸ້ນ, ໄປຊື້ຫຸ້ນຢູ່ຕ່າງປະເທດພຸ້ນ. ຄົນລາວຍາກຈົນຍ້ອນຫຍັງ? ແຕ່ບັກຄຳໄຕຮັ່ງມີຈັ່ງໃດ? ຖະໜົນຫົນທາງບໍ່ພໍໃຫ້ຄົນໃຊ້. ນີ້ຄວາມຈິງນະ, ນີ້ຄືຄວາມຈິງ. ແລະ ຄົນລາວເຮົາຄິດໄດ້ແລ້ວບໍ່ລະ? ມື້ໃດຊິຄິດໄດ້? ມື້ໃດຊິຕື່ນ? ມື້ໃດຊິເຂົ້າໃຈວ່າຕົວເອງເປັນເຈົ້າຂອງປະເທດ? ມື້ໃດຊິຢືນຢັດຂຶ້ນມາ? ເຮົາຊິໃຫ້ເຂົາຂົ່ມເຫງໄປຮອດຈັກມື້ຈັກເດືອນຈັກປີ? ນີ້ລະ ທີ່ລຸງຢາກເວົ້າກັນເປັນໂຕນີ້. ຢາກໃຫ້ຄິດດີທຳດີ. ແລະ ລຸງເວົ້າຫັ້ນ ຖ້າມັນຈະເປັນຄວາມຈິງ ລຸງກໍຢາກເທົ່ານັ້ນແຫຼະ, ຢາກລວມພໍ່ລວມແມ່ຄົນລາວທີ່ຢູ່ນີ້, ຜູ້ໃດທີ່ປະສົບຜົນສຳເລັດແລ້ວ ກໍຢາກໃຫ້ມາຖ່າຍທອດຄວາມຄິດໃຫ້ຄົນອື່ນແດ່, ໃຫ້ພໍ່ແມ່ຂອງຄົນທີ່ເຂົາເຈົ້າສຳເລັດນັ້ນມາລົມສູ່ຟັງ, ໃຫ້ລູກເຂົາເຈົ້າມາເປັນວິທະຍາກອນໃຫ້ຟັງ. ເຂົາເຈົ້າຜ່ານແບບໃດ, ເຂົາເຈົ້າຍາກແບບໃດ, ເຂົາເຈົ້າສຳເລັດແບບໃດ, ເຮັດແນວໃດຈັ່ງສຳເລັດ? ມັນຊິບໍ່ດີບໍ? ລາວເອີຍ, ຊຸມເຮົາຕັ້ງແຕ່ອິດສາບັງບຽດກັນຫຼາຍ, ຊຸມເຮົາຕະກຽດຕະຊັງກັນຫຼາຍ. ອ້າຍເຮົານະໄປຮຽນເຮັດເບຍລາວຢູ່ເຢຍລະມະນີ, ມາເປັນຫົວໜ້າເບຍລາວ, ບາດບັກໄປຮຽນຢູ່ຣັດເຊຍ, ໂປແລນ, ມັນມາ ມັນຢາກເປັນນາຍ, ມັນຊິປາດຄໍເຮົາແມ່ນບໍ່ລະ? ລາວກໍເລີຍໜີ. ອັນນັ້ນແຫຼະ ມັນຢາກມາຍາດມາແຍ່ງ ອາມິໂກ. ມັນເປັນແບບນັ້ນເດ້ ພວກນີ້ ພວກໂຈນ. ມັນປະເທດໂຈນ ບ້ານເຖື່ອນເມືອງເຖື່ອນ ມັນຢ້ານລື່ນຢ້ານເຫຼືອ. ນີ້ ຄວາມຄິດແບບນີ້ນະ ມັນບໍ່ໂພຊິຕິບ ມັນບໍ່ສ້າງສັນວ່າຊັ້ນໄປ. ສອນໃຫ້ລູກຫຼານຈຳ ເພື່ອຈະໄດ້ຢູ່ຕະຫຼອດເຊັ່ນລູກເຊັ່ນຫຼານຂອງໂຕເອງ ແຕ່ລືມຄິດວ່າຕົນເອງຊິຢູ່ຄ້ຳຟ້າ. ນັ້ນແຫຼະ ມີຜູ້ໃດຢູ່ຄ້ຳຟ້າໃນໂລກນີ້ເນາະ ທ່ານວິລະຊົນ? ບໍ່ມີ. ອັນມັນຢູ່ຄ້ຳຟ້າແມ່ນຫຍັງ? ແມ່ນຄຸນງາມຄວາມດີເດີພີ່ນ້ອງເດີ. ຄຸນງາມຄວາມດີນີ້ ຂ້າພະເຈົ້າວ່າຢູ່ແທ້ໆ. ເຮັດຫຍັງໄວ້ກໍຍັງຢູ່ ເຮັດຫຍັງໄວ້ກໍຍັງເຫັນ. ເອົາລະ ມື້ນີ້ກະຍັງເພຍຢູ່ແຕ່ວານນີ້ ເພາະວ່າເຮັດວຽກແຕ່ 7 ໂມງເຊົ້າຮອດ 7 ໂມງແລງ ແລ້ວກະຍັງອີກວັນຄານນີ້ນັດພົບກັນອີກ ຈະໄປໄຟນອລໃຫ້ມັນແລ້ວວຽກເນາະ. ກໍຂໍກຳລັງໃຈຈາກທຸກຄົນທຸກທ່ານເດີພີ່ນ້ອງເດີ. ວ່າຊິໄລຟ໌ສົດໃຫ້ເບິ່ງກໍຍັງບໍ່ເຮັດບໍ່ໄດ້ ແຕ່ມື້ວັນຄານນີ້ອາດຈະໄລຟ໌ອອກມາ ອາດຈະສົ່ງອອກມາໃຫ້ເຫັນວຽກທີ່ເຮັດແລ້ວເນາະ. ເພາະວ່າຕອນນັ້ນມັນຂີ້ຝຸ່ນມັນເປື້ອນເຮັດຫຍັງບໍ່ໄດ້ ແຕ່ມື້ວັນຄານນີ້ມັນສະອາດແລ້ວ ໃສ່ຄາງໃສ່ຫຍັງລະ ໃສ່ພື້ນໃສ່ອັນນັ້ນລຽບຮ້ອຍແລ້ວ ຈະເຮັດໃຫ້ເບິ່ງເດີ ຜົນງານທີ່ເຮັດອອກມາເດີ. ເອົາ ຂອບອົກຂອບໃຈຫຼາຍໆ ໂຊກດີເບິດທຸກຄົນ ນອນຫຼັບຝັນດີ Good night ບ່ອນນຸຍ ລາຕີສະຫວັດເດີ. ເອົາບຸນນຳກັນເດີ ຍໍມືອະນຸໂມທະນາສາທຸ ຜູ້ບໍ່ໄດ້ໄປເດີ ກໍໄດ້ບຸນນຳກັນເດີ ຂໍແຕ່ມີຈິດໃຈເທົ່ານັ້ນຊື່ໆ ກໍໄດ້ແຫຼະ ບຸນນະ ກຸສົນນະ ບຸນກຸສົນຄືຄຸນງາມຄວາມດີ ຄືຄວາມພໍໃຈນັ້ນແຫຼະເດີ. ບາຍບາຍເບິດທຸກຄົນເດີ Good night ບ່ອນນຸຍ Au revoir À demain. See you tomorrow. ມື້ອື່ນຍັງພົບກັນ ແລະ ມື້ນີ້ຖ້າວ່າວ່າງໆ ກໍຊິຫາແຕ່ງເພງມ່ວນໆ ເອົາກອນລຳມ່ວນໆ ມາໃຫ້ເດີ. ບາຍບາຍ ລາຕີສະຫວັດ Au revoir. Bonne nuit.